ພີ່ນ້ອງເອີຍ ໃຫ້ແລ້ວບາດນີ້. ໃຫ້ອັນແມ່ເວົ້າອັນນີ້ບໍ່ ອຸບັດຕິເຫດນີ້ບໍ່? ຄິດເຫັນເລື່ອງເກົ່າແຕ່ກີ້ບໍ່? ແມ່ນ. ເອີຍ ພີ່ນ້ອງເອີຍເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄຫ້ ບໍ່ໄຫ້ເນາະ ບໍ່ໄຫ້ ບໍ່ໄຫ້ ພີ່ນ້ອງເອີຍ. ເອົາເນາະ ດຽວອ້າຍຊິພາເຮັດເຮືອນຊານໃຫ້ເນາະ ບໍ່ຕ້ອງອາຍຄົນ ພີ່ນ້ອງເອີຍ ມີແຕ່ຄົນຊິອິດສາເຈົ້າແຫຼະບາດນີ້ ໄດ້ເຮືອນງາມ. ຮຶບ ຮຶບ ໂອ້ໂຫ. ເບິ່ງ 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 ແມ່ເພິ່ນຊິເປັນແນວໃດພີ່ນ້ອງເອີຍເນາະ ເມື່ອເຫັນເສົາເຫັນນີ້ມາແລ້ວມື້ນີ້ເນາະ. ໂດຍ. ສະບາຍດີ. ສະບາຍດີ ຢູ່ດີມີແຮງບໍ່? ພີ່ນ້ອງເອີຍ ນີ້ໆໆ ມາແລ້ວ ເສົາເຮືອນມາແລ້ວເດີ. ດີໃຈເອີຍນະລູກເອີຍ. ໂອ້. ເບິ່ງແຕ່ເຮືອນໝົດ ແຕ່ຫົວໝົດ. ເນາະ ເອົາ ກຳລັງມາແຕ່ເສົາກ່ອນເດີ ຮອບນີ້ເດີ. ໂດຍ. ເອົາເສົາເບິ່ງຕາງໜ້າກ່ອນເນາະ ໄມ້ນີ້ ດຽວມື້ໜ້າເພິ່ນມາໃຫ້ອີກ. ໂດຍ. ເນາະ ໂອ້ຍ ດີໃຈນ້ຳຕາຊິໄຫຼແລ້ວທັງນີ້ພີ່ນ້ອງເອີຍ ເຊັດນ້ຳຕາວາຍໆ ບາດນີ້ ໂອ້ຍ ເນາະ. ດີໃຈເອີຍ ໄດ້ເຮືອນໄດ້ຊານ ໄດ້ຍົນນັ່ງຫຼັງລະ. ເນາະ ເອົາ ພີ່ນ້ອງເອີຍເນາະ ກະຂຶ້ນເກັບອັນເຂົ້າຂອງສາກ່ອນ ເມື່ອຍບໍ່? ຫິວເຂົ້າບໍ່? ຫິວທຳມະດາ. ຫິວທຳມະດາ. ໂດຍ. ມາເຫັນເສົາແລ້ວຫາຍເມື່ອຍເລີຍບາດນີ້ເນາະ. ເມື່ອຍ. ໂອ້ ມີແຮງເລີຍ ມີແຮງເລີຍພີ່ນ້ອງເອີຍ ແມ່ລາວເນາະ. ໂອ້ ເອົາໄປຊະເນາະ ອັນໄປນັ້ນກ່ອນ ດຽວເຮົາຈັ່ງມາເກັບໄວ້ອີກພີ່ນ້ອງເອີຍເນາະ ຈັ່ງເບິ່ງກັນຕື່ມ. ດຽວອັນນ່າ ທາງລູກ ອັນບ່າວທິງກັບນ້ອງທັງມາກ່ອນ ຈັ່ງໃຫ້ເພິ່ນຫາມເນາະ ພໍ່ລາວເຮັດບໍ່ໄດ້ດອກພີ່ນ້ອງເອີຍ. ບາດນີ້ພີ່ນ້ອງເອີຍເນາະ ໝູ່ຄູ່ເພິ່ນກະກັບບົງກັບບ້ານ ກັບໝ່ອງກັບບ່ອນກັນເບິດແລ້ວເນາະ. ທາງບ່າວຈັນກະຍັງເບິ່ງກ່ອນພີ່ນ້ອງເນາະ. ເສົາຍັງບໍ່ທັນໄດ້ເອົາຂຶ້ນເປັນທີ່ເປັນທາງພີ່ນ້ອງເອີຍ ຢ້ານມັນປວກປຽກແລະຂຶ້ນເນາະ ຍາມນີ້ພີ່ນ້ອງເອີຍ. ມີແຕ່ວ່າທາງຕູ້ພໍ່ຕູ້ແມ່ ດຽວຖ້ານ້ອງອັນ ນ້ອງທິງມາກ່ອນເນາະ. ໂດຍ ໂດຍ. ບໍ່ໄດ້ເດ້ ຄຳພໍ່ເຮັດນີ້ ໂອ້ ໄດ້ເດ້ ບໍ່ໄດ້ເດ້ນີ້ພີ່ນ້ອງເອີຍ ສັ່ນຢອກໆເຂົ້າໄດ້ນີ້. ເມື່ອກີ້ນີ້ຄືເຫັນຕູ້ພໍ່ແລ່ນໄປຍູ້ຊ່ອຍເພິ່ນບໍ່ກີ້ນີ້? ຊ່ອຍນະ. ເຈົ້າກໍມີເຫື່ອມີແຮງເນາະ ລາວກໍດີໃຈແຮງ ລາວກໍແລ່ນຈົນລືມ ຈົນລືມປ່ວຍເລີຍພີ່ນ້ອງເອີຍເນາະ. ເຮົາເບິ່ງ ເຮົາເບິ່ງກໍຢາກເຮັດ ແຕ່ວ່າກໍເຮັດທຳມະດານັ້ນແຫຼະ. ເອົາ ພີ່ໆ ມາຢືນຮຽງກັນຢູ່ພີ້ ມາ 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 ມາເນາະ. ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ມາຢືນຮຽງນີ້ເນາະ. ເອີຍ ພີ່ນ້ອງເອີຍ ເນາະ ໂອ້ ມາພີ້ ມາພີ້ຊັ້ນ ບໍ່ໃສ່ຮອດເກີບເນາະນີ້ເນາະ. ໃສ່. ເອົາ ທັກທາຍສະບາຍດີປ້າລຸງອີກແດ່. ສະບາຍດີ. ສະບາຍດີເດີເນາະ. ເອົາ ອັນ ທາງສຽງແດ່ພີ່ນ້ອງເອີຍ. ແມ່ໄປລ້ຽງງົວເບິດມື້ມື້ນີ້ເນາະ. ໂດຍ. ມາກິນເຂົ້າແລ້ວບໍ່ກີ້ນີ້? ກິນແລ້ວ. ເມື່ອຍບໍ່ ເມື່ອຍບໍ່ມື້ນີ້ ເມື່ອຍບໍ່? ບໍ່ເມື່ອຍ. ບໍ່ເມື່ອຍ. ເມື່ອຍແລ້ວເຫັນ ມາເຫັນເສົາງາມມາແລ້ວຫາຍເລີຍເນາະ. ໂດຍ. ພີ່ນ້ອງເອີຍ ເອົາ ອັນນີ້ກໍແບບແມ່ເພິ່ນກໍດີໃຈ ແຕ່ວ່າບໍ່ຮູ້ຄວາມເວົ້າຫັ້ນເດ້. ດີໃຈມາເທົ່ານັ້ນແຫຼະ. ຈັກຊິເວົ້າແນວໃດເນາະ ຈັກຊິຫາຄຳໃດມາ ໂດຍ ມາຂອບມົກຂອບໃຈເນາະ. ໂອ້ຍ ພີ່ນ້ອງເອີຍ ທາງປ້າລຸງເພິ່ນກໍບໍ່ໄດ້ຫວັງຫຍັງດອກພີ່ນ້ອງເອີຍເນາະ. ໂດຍ. ເພິ່ນແຄ່ຫວັງວ່າຢາກໃຫ້ຊຸມເຈົ້າມີເຮືອນຢູ່ເນາະ. ໂດຍ ໂດຍ. ໂອ້ ເພິ່ນບໍ່ໄດ້ຢາກໄດ້ສິ່ງຕອບແທນໃດໆ ພີ່ນ້ອງເອີຍເນາະ. ໂດຍ ໂດຍ. ພຽງແຄ່ຊຸມເຈົ້ານຶກເຫັນເພິ່ນເນາະ ອວຍໄຊອວຍພອນໃຫ້ເພິ່ນຢູ່ດີມີແຮງ ເພິ່ນກໍດີໃຈແລ້ວແຫຼະເນາະ. ໂດຍ ໂດຍ ໂດຍ. ຍຸງຫຼາຍເນາະ. ໂອ້ ຍຸງ ຄືກັນທົ່ວປະເທດ. ໂອ້ ຍຸງນີ້ຄືຫຍັງ? ຍຸງນີ້ ອັນນ້ອງລັງ ຍຸງ ກະຍອງ. ຮະ? ກະຍອງ. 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 ຍຸງຄົບນີ້ວ່າແນວໃດ? ກະຍອງກັບນະ. ກະຍອງກັບ. ໂອ້ ກະຍອງກັບ. ກະຍອງກັບ. ໂອ້ ອັນນີ້ກໍຮີນແລ້ວກໍຕົວນ້ອຍໆນະ ຮີນ ເຮົາກໍຍືກນະ ເວົ້າພາສາເຮົາຍືກ ຍືກ ຍືກ ເປັນອີ່ຫຍັງຄືວ່າຍືກ ມັນ ຍືກ ຍືກກັບ ຫຍັງເດ້ບາດນີ້ ຍືກກັບ ຍືກ ຮີນນ້ອຍ ອໍ ຍືກ ພາສາເຮົາກໍຍືກກັບ ຍືກກັບ ໂດຍ ຮີນຄົບເນາະ ໂດຍ ພາສາລາວເຮົາ ພາສາຊຸມເຈົ້າວ່າຍືກກັບ ໂອ້ຍ ເອົາ ພີ່ນ້ອງເອີຍເນາະ ເອົາ ຮຽນມື້ລະເລັກລະນ້ອຍ ຮຽນໄປຫຼາຍມັນຊິລືມເນາະ ເບິ່ງກ່ອນພໍ່ ເບິ່ງຢູ່ພໍ່ ງາມຢູ່ບໍ່? ໂອ້ຍ ງາມ ໄລ່ໆ ຫາເບິ່ງຢູ່ ເບິ່ງຢູ່ ມີໂຕໃດຂີ້ຮ້າຍກໍບອກເດ້ເນາະ ງາມບໍ່? ເບິ່ງນຳກັນເດ້ ເວົ້າເນາະ ຢ້ານວ່າມັນແປ້ວມັນແມງເນາະ ກໍບອກເດີ ແຕ່ວ່າ ໂອ້ ຮອບນີ້ງາມເດີພີ່ນ້ອງເດີເນາະ ເສົາ ໂດຍສະເພາະອັນໂຕສີດຳໆນີ້ພີ່ນ້ອງເອີຍ ເປັນໄມ້ທີ່ເພິ່ນເຮັດໄວ້ເຫິງແລ້ວ ແລ້ວກະມັນຖືວ່າເປັນໄມ້ທີ່ມັນຫ້າວແລ້ວນະເນາະ ງາມໂຕນີ້ ບັດເຮົາກົບເຮົາເຫຼົາແລ້ວມັນຊິກ້ຽງ ແລ້ວກະເອົາໃສ່ສີແຮງຂຶ້ນພີ່ນ້ອງ ຍິ່ງງາມເນາະ ກະ ໂອ້ ເມື່ອກີ້ນີ້ພີ່ນ້ອງເອີຍເນາະ ນີ້ແຫຼະທາງ ໂອ້ ເອົ້າ ຜະລຶກອີ່ຫຼີ ເກືອບບໍ່ລອດ ຖ້າໝູ່ຄູ່ບໍ່ມາຫຼາຍຄົນນີ້ ແມ່ນໄດ້ຖິ້ມຢູ່ລຸ່ມແລ້ວມື້ນີ້ພີ່ນ້ອງເອີຍເນາະ ເກືອບບໍ່ລອດເລີຍເນາະ ປະມານຈັກໂມງລູກຊາຍມາ? 6 ໂມງ ບາງເທື່ອກໍເຂົ້າມາ ບັດນີ້ກໍເຂົ້າມາ ບາງເທື່ອກໍເຂົ້າມານຳ ເຂົາເຮັດກິນນະ ມັນຈະຫຼາຍຄົນນະ ໂອ້ ກາກິນເຂົ້າ ໂອ້ ເພິ່ນລ້ຽງເຂົ້ານຳບໍ່? ລ້ຽງເຂົ້າ ໂອ້ ໂອ້ ຄັກເນາະ ພີ່ນ້ອງ ດີເດ້ຊັ້ນ ເພິ່ນລ້ຽງເຂົ້ານຳອີກ ໄດ້ກິນເຂົ້າໄດ້ຈັ່ງມາເນາະ ໂອ້ ບາງເທື່ອກໍເຂົາເຮັດກາງຄືນແດ່ແຫຼະ ອໍ ແບບງານໂອເນາະ ເຮັດໂອທີ ໂອທີ ຫົວໜ້າຂໍນຳເຮົາເຮັດເປັນຊົ່ວໂມງ ບາງເທື່ອກໍ 2 ໂມງ 2-3 ມື້ແລ້ວ ຈຶ່ງໄດ້ໄປເຮັດຄານເດ້ ມັນໄປຂໍ ເພິ່ນກໍເລີຍຂໍໃຫ້ຢູ່ຄ່ຳແດ່ບາດນີ້ ໂດຍ ເພາະວ່ານ້ອງທິງເພິ່ນຢຸດງານ 2-3 ມື້ ມື້ກີ້ນີ້ພີ່ນ້ອງ ມື້ ຝົນຕົກ ໄປບໍ່ໄດ້ ໂອ້ ຂະໜາດບໍ່ໄດ້ຢູ່ຄອກງົວໄດ້ນີ້ເນາະ ຍັງຮີ້ນຍັງຫຼາຍຂະໜາດນີ້ເນາະ ຄຳວ່າຢູ່ລຳ ອັນ ກະບາກງົວໄດ້ພີ່ນ້ອງເອີຍ ເຫັນແຕ່ລະມື້ກໍໄດ້ ຜະລຶກອີ່ຫຼີເນາະ ເອົາ ມີແຕ່ປະມານອີກຈັກ 2-3 ມື້ເດີເນາະ ພວກໄມ້ຊິມາບາດນີ້ ໂດຍ ອັນນີ້ເສົາເນາະ ໂດຍ ພວກໄມ້ຄື ໄມ້ຄາງ ໄມ້ເຊັນ ໄມ້ແປ້ນເນາະ ອາດຊິຄົບພຸ້ນແຫຼະພີ່ນ້ອງ ຫາກຊິຫຼາຍກວ່ານີ້ແຫຼະບາດນີ້ ຢ້ານຂຶ້ນບໍ່ໄດ້ແລ້ວນີ້ພີ່ນ້ອງເອີຍ ຂຶ້ນບໍ່ໄດ້ເອີຍ ມານີ້ຢ້ານໄດ້ຖອຍລົງນີ້ເນາະ ແລ້ວກະປະໄວ້ນີ້ ແລ້ວເຮົາຈັ່ງຄ່ອຍເກັບຂຶ້ນມາເທື່ອລະເລັກເທື່ອລະໜ້ອຍແຕ່ລະມື້ເນາະ ເພາະວ່າມັນໜັກອີ່ຫຼີ ໂຫດອີ່ຫຼີ ມື້ນີ້ຖືວ່າ ປາດໂທ້ ຄັນມັນຝົນຕົກແນວນີ້ກໍແລ້ວ ແລ້ວຂຶ້ນບໍ່ໄດ້ ມັນແດດ 2-3 ມື້ ເນາະ ນ້ອງລາງເນາະ ໂດຍ ຜະລຶກອີ່ຫຼີເນາະ ມື້ກີ້ນີ້ເນາະ ໂດຍ ເຫັນ ເຈົ້າເຫັນໃຜລົ້ມມື້ກີ້ນີ້? ລຸງນວດ ຮະ? ລຸງນວດ ລຸງນວດບໍ່ລົ້ມ? ໂດຍ ເຈົ້າກໍເຫັນບໍ່? ເຫັນຢູ່ ລຸງນວດກັບບ່າວຫຍັງອີກວ່າຜູ້ໜຶ່ງນະ? ກໍບໍ່ຄ່ອຍແນມປານໃດແຫຼະ ເພາະວ່າ ດຽວເຫັນແຕ່ລຸງໜວດປີ້ນລົງ ໂດຍ ເຫັນເບິ່ງກ້ອງ ໂອ້ຍ ພີ່ນ້ອງເອີຍເນາະ ຊີ້ແຫຼະ ອັນນີ້ຍັງບໍ່ໄດ້ເບິດເດ້ນີ້ເນາະ ຖ້າວ່າໝູ່ອ້າຍມານັ້ນ ຢ້ານເຈົ້າເປັນລົມ ແຕ່ລະມື້ຊິຫຼາຍເດ້ໝູ່ອ້າຍເນາະ ບໍ່ເປັນຫຍັງ ໄດ້ບໍ່? ເມື່ອຍບໍ່? ກໍບໍ່ ເມື່ອຍ ມ່ວນບໍ່? ມ່ວນບໍ່? ໂດຍ ຖ້າເຂົາບໍ່ມ່ວນກໍມ່ວນ ຖ້າເພິ່ນເວົ້າຮ້າຍກໍບໍ່ມ່ວນເນາະ ໂດຍ ເວົ້າຮ້າຍກໍບໍ່ມ່ວນແຫຼະ ຂ້ອຍມັກ ຂ້ອຍມັກຄົນມັກ ນັ່ງກ່ອນ ນັ່ງກ່ອນເນາະ ເພາະວ່າເພິ່ນເມື່ອຍເດ້ພີ່ນ້ອງ ນັ່ງຢູ່ ນັ່ງໄດ້ບໍ່? ເອົາ ພີ່ນ້ອງ ລົມໄປນຳ ນັ່ງໄປນຳກ່ອນ ພີ່ນ້ອງເອີຍເນາະ ໂອ້ຍ ອັນນີ້ ມື້ກີ້ນີ້ ໂອ້ ຫ້າຫົກຄົນ ເຈັດ ແປດ ເກົ້າ ອັນນີ້ແຄ່ສ່ວນໜ້ອຍ ພີ່ນ້ອງເອີຍ ຖ້າມາຄົບເບິດນັ້ນ 10 ກວ່າຄົນພຸ້ນແຫຼະເນາະ ມີຫຼາຍ ບາງອັນ ບາງຄອບຄົວທີ່ພວກອ້າຍໄປຫາມາຫຼາຍຄົນໄປຊີ້ ລາວເມື່ອຍ ລາວຈົນຊິເປັນລົມ ລາວ ນະ ເວົ້າຂ້ອຍແລ້ວ ລາວມີໃດເນາະ ອັນມີໃດ ມື້ກ່ອນໃດມີ ມີ ຂ້ອຍນີ້ ຍັງເຈົ້ານີ້ບໍ່ ບາດນີ້ຊິເປັນລົມ ກໍແມ່ນນະ ກໍເຫັນຢູ່ ແຕ່ວ່າເຂົາເວົ້າກໍມ່ວນດີ ເວົ້າກໍແບບວ່າ ເຂົາເວົ້າກໍ ເພິ່ນເວົ້າຫຍອກເວົ້າຫົວເນາະ ໂດຍ ແບບນັ້ນນະ ຂ້ອຍມັກ ມັກ ມັກຢູ່ບໍ່? ມ່ວນບໍ່? ເບິ່ງຈາກໜ້າຕາເພິ່ນແລ້ວກໍເຮັດຢາກຮ້າຍນະ ກໍບໍ່ມາ ກໍຢ້ານ. ບໍ່ເປັນຫຍັງດອກພີ່ນ້ອງເອີຍ ພວກອັນທີມງານພວກອ້າຍນັ້ນບໍ່ມີໃຜຮ້າຍດອກເນາະ ມີແຕ່ເພິ່ນເວົ້າມ່ວນເວົ້າຊື່ນ. ໂດຍ ມັກຫຍອກ ແຕ່ກີ້ຂ້ອຍກໍເຮັດນະ ເຂົາເວົ້າກໍມ່ວນ. ຫຍອກ ຫຍອກເນາະ ເປັນກັນເອງເດີ ບໍ່ຕ້ອງເກງ ບໍ່ຕ້ອງຢ້ານເດີ. ໂດຍ ເນາະ ມີຫຍັງໃຫ້ເພິ່ນກິນກະເອົາໃຫ້ເນາະ ເວລາເພິ່ນມາແຕ່ລະຄົນ ບໍ່ຕ້ອງໃຫ້ເພິ່ນເວົ້າວ່າສະບາຍດີເນາະ ມາແລ້ວເພິ່ນສະບາຍດີເພິ່ນກ່ອນໂລດເດີ. ໂດຍ ເນາະ ສອນເພິ່ນ ເຂົາ ເພິ່ນມາ ເພິ່ນຍ່າງມາຫາແລ້ວກໍສະບາຍດີເດີ ສະບາຍດີບໍ່ໂລດເດີ. ສະບາຍດີ ຊຸມເຈົ້າວ່ານີ້ໃດ? ບັນຊວນບໍ່? ໂອ້ ບັນຊວນ ບັນຊວນເດີ ຈູດົງເອີຍ ແມ່ນບໍ່? ຈູດົງບໍ່ແມ່ນ. ຈູດົງນີ້ແມ່ນຫຍັງ? ເພາະວ່າເມືອເຮືອນ. ໂອ້ ແບບວ່າເຮົາຊິເມືອເຮືອນ ຈູດົງເດີ ບັນຊວນເດີເນາະ. ພາສາເຮົາ. ແປວ່າ ໄປຫຍັງບາດນີ້? ເມືອເຮືອນນີ້ຈູດົງເນາະ. ເມືອຫຍັງອີກແດ່? ເພາະວ່າເຂົາເມືອແລ້ວນີ້ ຈູນາ. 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 ເມືອແລ້ວຊິຈູນາບໍ່? ຈູນາ. ເມືອນຳກັນບໍ່? ບໍ່ ເມືອຜູ້ດຽວນະ. ເມືອຜູ້ດຽວໄປ ໝູ່ວ່າ ເມືອເດີ. ຈູນາ ຈູນາ ຈູນາ. ເຂົາວ່າກັນມີນາ ຈູບັນນາ. ວ່າຈະນ້ອງໃສວ່າຈູນາ. ພີ່ນ້ອງເອີຍ ເອົາເນາະ ກະຮຽນຮູ້ໄປ ທາງອ້າຍກະຄືວ່າຮູ້ໄດ້ຫຼາຍເຕີບຢູ່ ແຕ່ວ່າຍັງບໍ່ເບິດພີ່ນ້ອງເອີຍເນາະ. ສະພີ່ນ້ອງເອີຍເນາະ ຖ້ານ້ອງທິງເພິ່ນບໍ່ມາກະບໍ່ເປັນຫຍັງດອກເນາະ. ໄວ້ຊ່ວງອັນວ່າເພິ່ນມື້ອື່ນເຊົ້າກ່ອນເພິ່ນຊິໄປເຮັດວຽກເຮັດງານກະຈັ່ງວ່າກັນອີກເດີຊະເດີເນາະ ພີ່ນ້ອງເນາະ. ເຮັດອັນ ທຳມະດາ ມາເຂົ້າມາກະຄ້າງຄ່ຳໂຮງຄືນນີ້ ຫາຍຍໍ ຫາຍເຂົ້າຍໍນະ. ຍໍໃຫ້ເຕັງໆກັນໄວ້ ແລ້ວກໍເອົາໄມ້ສັກໄວ້ ຢ້ານມັນໄຫຼໃສ່ເດັກນ້ອຍເນາະ. ມັນທັບແຫຼະ ມັນຖືກເດັກນົງເດັກນ້ອຍແລ້ວມັນຊິເປັນສິ່ງບໍ່ດີ. ພີ່ນ້ອງເອີຍ ທາງນີ້ແຫຼະເປັນທາງກົກນີ້ເນາະ. ທາງພຸ້ນທາງກົກ ທາງພີ້ ແມ່ນບໍ່ ທາງນັ້ນທາງກົກເນາະ ທາງນີ້ໄປຈັກ ມັນບໍ່ໄດ້ສ່ຳກັນເດ້ ມັນມີໂຕເພິ່ນປາຍກົກປາຍຫາງເດ້ນີ້. ນີ້ ໂຕນີ້ນີ້ ທາງນີ້ທາງກົກ ໂຕນີ້ກໍທາງນີ້ທາງກົກນີ້. ທາງພຸ້ນ ໂອ້ ເພິ່ນອັນນັ້ນກັນ ພີ່ນ້ອງເອີຍ ໝາຍໄວ້ ເຮັດແບບວ່າ 28 ມາເທື່ອຮູ້ເລື່ອງ. ແລ້ວຈັ່ງໝາຍເອົາ ພີ່ນ້ອງ ແລ້ວຈັ່ງຂີດເອົາ ທັງພໍ່ເບິ່ງເອົາເດີເນາະ ໃຫ້ຫາອີ່ຫຍັງສີດເອົາ ສີດມາໃສ່ເນາະ ມັນຈັ່ງນັ້ນ ພີ່ນ້ອງ. ເຂົາບໍ່ໄດ້ເຮັດແບບສ່ຳກັນເນາະ. ແມ່ນ ເພິ່ນບໍ່ໄດ້ ເພິ່ນປາຍຫົວປາຍຫາງມາເນາະ ເພິ່ນບໍ່ໄດ້ເອົາຂຶ້ນເປັນທາງ ພີ່ນ້ອງ ຍາກໆແດ່. ອີ່ຫຍັງ ເວົ້າຫຍັງ? ຮະ? ຮະ? ຄັນຄາກ ຄະ ມີຫຍັງໝາຍ ແປວ່າຫຍັງ? ແປວ່າປລ້າມ ປລ້າມ. ຄັນຄາກ ຄັນຄາກທີ່ມັນເຕັ້ນ. ແມ່ນ ຢ້ານ. ເຈົ້າຢ້ານບໍ່? ໂດຍ ຢ້ານ. ເບິ່ງນີ້ມັນກັດມື. ໂອ້ ເອົ້າ ມັນກັດມື. ໂອ້ ໂຕທາກ ໂຕທີ່ມັນດູດເລືອດນະ. ໂດຍ. ໂຕ ໄປຫາໜໍ່ໄມ້ບໍ່ຮູ້ໂຕຫຍັງເລີຍ. ມັນຄືປີງກັນແມ່ນບໍ່? ໂດຍ. ໂອ້ຍ ຢ້ານເດ້ອ້າຍ. ຢູ່ແຖວນີ້ມີບໍ່? ໂອ້ຍ ແຕ່ເກົ່ານີ້ ໂອ້ຍ ແຕ່ເກົ່າກໍຫຼາຍເດ້. ມີເປັນເດີນ ບໍ່ມີແລ້ວ. ມັນເປັນໄປຊີ້ແລ້ວ ບໍ່ມີແລ້ວເນາະ. ໂອ້ ນຶກວ່າ ກັດມືຂ້ອຍ ຂ້ອຍບໍ່ກ້າເອົາອອກ ໃຫ້ແມ່ລູກເພິ່ງເອົາອອກໃຫ້. ຢ້ານແຮງ. ທາກຄົບມື. ໂດຍ. ໂອ້ຍ ລະວັງເດ້ພີ່ນ້ອງເອີຍເນາະ ໄປຫາໜໍ່ໄມ້ກໍໄດ້ເນາະ ເບິ່ງເດ້ນ້ອງເອີຍເນາະ ໃສ່ເກີບບູດເດີ. ໂດຍ. ໃສ່ເກີບທີ່ອັນອ້າຍຊື້ໃຫ້ນັ້ນ ກັບອັນວ່າອັນລຸງໜວດຊື້ໃຫ້ຫັ້ນ ພາກັນໃສ່ ມັນຊິກັນທາກແດ່ ມັນຊິຂຶ້ນເຮົາຍາກແດ່ເນາະ. ໃສ່ເສື້ອແຂນຍາວ ໂອ້ຍ ແຕ່ເສື້ອແຂນຍາວມັນກໍເຂົ້າຄືເກົ່າເນາະ. ໂດຍ. ເຂົ້າຄືເກົ່າ. ໂອ້ຍ ມັນກັດຢູ່ບ່ອນນີ້ ມັນບໍ່ໄດ້ກັດຢູ່ບ່ອນນີ້. ຕົກໃຈນີ້ ເນາະ ຢ້ານເນາະ. ແມ່ນໄດ໋ ອ້າຍກໍຢ້ານຄືກັນເດ້ພີ່ນ້ອງເອີຍເນາະ. ອັນ ໂອ້ຍ ຈັບມືໜຶ່ງນະພີ່ນ້ອງ ນີ້ ຍັງເປັນແປ້ວຢູ່ນີ້ນະ. ມັນດູດເລືອດຂ້ອຍ ເນາະ. ວ່າມັນຕຸ້ຍແຮງເວລາດູດເລືອດນະ. ມັນກິນອີ່ມເນາະ. ຕຸ້ຍໆ ກິນອີ່ມກໍຕຸ້ຍ. ຂ້ອຍນີ້ແຫຼະຈ່ອຍ. ເມົາຊິມາຕົ້ມ ມາຕົ້ມຈະໄກ່ນີ້ໃຫ້ ຮະ? ຜູ້ລູກກິນ. ເອົາໄກ່ເມືອຕົ້ມ. ຕົ້ມແມ່. ໂອ້ຍ ບໍ່ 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 ບໍ່ເນາະ ບໍ່ເປັນຫຍັງ ເອົາໄວ້ລ້ຽງໂລດ ເອົາໄວ້ລ້ຽງໂລດ. ກິນມ່ວນລູກເອີຍ. ບໍ່ ບໍ່ ບໍ່ເນາະ. ໄກ່ ໄກ່ໂຕລູກເອົາມາໃຫ້ງາມໆ ຫັ້ນແຫຼະ. ຕາຍໝົດ. ເພິ່ນ ເຈົ້າແບ່ງມາລ້ຽງເນາະ. ໂຕໜຶ່ງ ໂຕໜຶ່ງອະ ຖິ້ງແບ່ງເຮົາ ໂຕຂາວ ໂຕຂາວມັນ ເອົາລ້ຽງ ໄດ້ລູກໄດ້ຫຼານ. ລູກຫຼານມັນມາເນາະ. ໂອ້ຍ ລ້ຽງໃຫ້ມັນແຜ່ໄວ້ຫຼາຍໆໂລດເນາະ ບໍ່ໃຫ້ພວກເຮົາກະຢ່າເນາະ ພວກເຮົາບໍ່ໄດ້ຂ້າເພິ່ນດອກພີ່ນ້ອງເອີຍ. ແບບມັນເອົາຄວາມຮັກມັນໄດ້. ອ້າຍເຈົ້າມາຮອດມື້ແລງ ລາວຄືຊິດີໃຈເນາະ. ໂດຍ. ນ້ອງທັນເນາະ. ໂດຍ. ພີ່ນ້ອງເອີຍ ພີ່ນ້ອງ ລາວກໍບອກລາວເດີ. ໂດຍ. ເນາະ ມີແຕ່ເຈົ້າມາແລ້ວກະເຈົ້າເກັບອັນນີ້ໄວ້ໃຫ້ມັນເປັນອັນນັ້ນກໍໄດ້ຊັ້ນເດີ. ຂ້ອຍເວົ້າໃສ່ລາວວ່າມື້ນີ້ເຂົາຊິ ຈັກເຂົາສົ່ງຫຍັງ ເຂົາເວົ້າຂ້ອຍຕົວະ. ລາວວ່າເຈົ້າຕົວະ. ໂດຍ. ເອີຍ ບໍ່ແມ່ນວ່າຕິ. ເຂົາຊື້ໂທລະສັບໃຫ້ຂ້ອຍນັ້ນກໍຄືກັນ ເຈົ້າຕົວະ ເອົາເວົ້າແບບນີ້ຕະຫຼອດ. ມີແຕ່ວ່າຕົວະເນາະ. ໂດຍ ກໍເວົ້າວ່າຊັ້ນ ຕົວະ ເຂົາກໍມັກຢອກຄືກັນ ເພິ່ນກໍມັກຢອກເຂົາ. ມັກຢອກນ້ອງເນາະ ນ້ອງທັນນີ້ເນາະ. ນ້ອງທັນ ຮັກແພງ. ຖິ້ງຮັກແພງທຳມະດາ. ຮັກແພງແນ່ ຖິ້ງຕີ ຕີ. ນີ້ໆໆໆ ມັນດື້ເນາະ. ທາງຫຼັງເອົາເລີຍ ວ່າຊິມາຫຼັງ ມັນກໍເຫັນໄປ ໄດ້ນະ. ກໍອາຍແມ່ນີ້ເນາະ. ທຸກຄົນມີແປ້ວມີແມງກັນເບິດເນາະ. ບໍ່ເປັນຫຍັງດອກ ແຕ່ອ້າຍແຕ່ກີ້ກະເຂົ້າຄືກັນໄດ໋ຕີນ ແຕ່ວ່າມັນບໍ່ໄດ້ແຮງເນາະ ມັນເຂົ້າຢູ່ ແຕ່ວ່າມັນເຫັນກ່ອນ. ເກືອບຄືກັນແຫຼະພີ່ນ້ອງເອີຍ. ນ້ອງເພິ່ນໄຫ້ແລ້ວບາດນີ້. ເປັນຫຍັງ ເປັນຫຍັງຄືໄຫ້? ຮະ? ເວົ້າເລື່ອງເກົ່າ ເລື່ອງອັນນີ້ ເວົ້າເລື່ອງອຸບັດຕິເຫດນີ້ບໍ່? ໂດຍ. ບໍ່ເປັນຫຍັງດອກເນາະ ໜ້ອຍດຽວໜຶ່ງ. ລະກໍເນຍ. ພີ່ນ້ອງເອີຍ ໄຫ້ແລ້ວບາດນີ້. ໃຫ້ອັນແມ່ເວົ້າອັນນີ້ບໍ່ ອຸບັດຕິເຫດນີ້ບໍ່? ຄິດເຫັນເລື່ອງເກົ່າແຕ່ກີ້ບໍ່? ແມ່ນ. ເອີຍ ພີ່ນ້ອງເອີຍເນາະ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄຫ້ ບໍ່ໄຫ້ເນາະ ບໍ່ໄຫ້ ບໍ່ໄຫ້ ພີ່ນ້ອງເອີຍ. ບໍ່ຕ້ອງນັ້ນດອກ ມີແຕ່ຄົນຍ້ອງວ່າຄົນງາມເນາະ. ໂດຍ. ມີແຕ່ຍ້ອງວ່າ ໂອ້ ນ້ອງລາງນີ້ເປັນ ຄົນສະຫຼາດ. ຄົນເປັນຕາຮັກເນາະ. ບໍ່ຕ້ອງອາຍລາວ ລາວແຄ່ຄິດໄປເອງຊື່ໆ ພີ່ນ້ອງເອີຍເນາະ. ຄິດໄປ ຄິດໄປເອງ ແລ້ວກະມີແຕ່ຄິດວ່າຕົວເອງຂີ້ຮ້າຍຕະຫຼອດ. ໂອ້ຍ ບໍ່ເອົາເນາະ. ຂີ້ຮ້າຍແລ້ວຍັງເອົາຜົວ ຂ້ອຍບໍ່ເອົາ. ເອົາເນາະ ດຽວອ້າຍຊິພາເຮັດເຮືອນຊານໃຫ້ເນາະ ບໍ່ຕ້ອງອາຍຄົນ. ມີແຕ່ຄົນຊິອິດສາເຈົ້າແຫຼະບາດນີ້ ໄດ້ເຮືອນງາມເນາະ. ຢູ່ນຳກັນເດີ. ເຫັນນ້ອງເພິ່ນບອກວ່າຊິເອົາຜົວມາລ້ຽງແມ່ເດີ. ໂດຍ. ລາວບໍ່ໄປຢູ່ນຳຜົວລາວວ່າເນາະ ຢູ່ນຳເຮືອນຫຼັງໃໝ່ນີ້ແຫຼະເນາະ. ບໍ່ໃຫ້ ບໍ່ໃຫ້ເນາະ ມິດ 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 ພີ່ນ້ອງເອີຍ. ປະມາຫຼັງນະ ຖ່າຍຮູບເອົາເອີຍ. ຍິງຄືກອງ. ເອົາ ອັນບອກອ້າຍແດ່ ເປັນຫຍັງຄືໄຫ້? ບອກຢູ່ ເປັນຫຍັງ? ສອນໃຫ້ອ້າຍຟັງແດ່ ມັນເປັນຫຍັງຄືໄຫ້? ແບບເຫັນແມ່ເຈົ້າເວົ້າອັນເລື່ອງອ້າຍເຮັດອັນນີ້ມື້ກີ້ນີ້ບໍ່? ບໍ່ເປັນຫຍັງດອກ ອັນແຄ່ອຸບັດຕິເຫດເນາະ ແມ່ເຈົ້າສອນອັນເລື່ອງອຸບັດຕິເຫດມາຟັງຊື່ໆ ບໍ່ເປັນຫຍັງເນາະ ພີ່ນ້ອງ. ປ້າລຸງບໍ່ໄດ້ເວົ້າຫຍັງເດີເນາະ. ເອົ້າ ຊັ້ນເນາະ ມີແຕ່ຕັ້ງມົກຕັ້ງໃຈບາດນີ້ເນາະ. ເຫັນເສົາໄມ້ເສົາຕອກມາແລ້ວກະເນາະ ຂອບພະຄຸນເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ທາງເອື້ອຍໃຈດີເນາະ ຫຼືວ່າທາງພໍ່ໃຈດີ ພີ່ນ້ອງເອີຍເນາະ ແລ້ວກະທາງພໍ່ ພໍ່ໃຈດີເນາະ ແມ່ໃຈດີເພິ່ນເນາະ ເງິນສ່ວນນີ້ພີ່ນ້ອງເອີຍເນາະ ກະຍັງບໍ່ຄົບເນາະ ຍັງໄມ້ມາ ຍັງມາບໍ່ຄົບເດີ. ດຽວມື້ໜ້າພຸ້ນແຫຼະ ພວກໄມ້ ພວກຄືພວກຄາງມັນຊິມາໃໝ່ອີກເນາະ. ດຽວຈັ່ງຂອບມຸກຂອບໃຈເພິ່ນອີກພີ່ນ້ອງເອີຍ. ເອົາເນາະ ຂອບມຸກຂອບໃຈທາງ ຍັງບອກ ຍັງບອກ ກັນແຫຼະ. ເຮົາກໍບໍ່ໄດ້ປະດອກ. ເອົາ ບໍ່ເປັນຫຍັງດອກ ລູກຄົນແຫຼະ. ເຮົາກໍຈັກ ຄິດແນວໃດ ເຮົາກໍ ເຮົາບໍ່ມີຫຍັງ. ເອີຍ ດີໃຈເດ້. ໂດຍ ດີໃຈ. ກະເອົາ ດຽວຮັກສາໄມ້ໄວ້ຖ້າເດີ ຊະເດີ. ຜູ້ທາງນັ້ນ ໂອ້ ພີ່ນ້ອງເອີຍເນາະ ເປັນຈັ່ງໃດບາດນີ້? ໂອ້ ເອົາ ໂຍ່ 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 ລະວັງເດີ ຄ່ອຍໆເດີ ລົ້ມເດີ ລະວັງເດ້. ໂອ້ຍ ທາງ ໂຊ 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 ຄ່ອຍໆ ຄ່ອຍໆ ຄ່ອຍລົງ ຄ່ອຍລົງ. ນ້ອງທັນ ຊ່ອຍນ້ອງເພິ່ນແດ່. ໄດ້ຢູ່ດອກ ໄດ້ຢູ່. ໂອ້ ນ້ອງທັນ ນ້ອງທິງມາແລ້ວພີ່ນ້ອງເອີຍ. ຊອກ ຄ່ອຍລົງເດີເນາະ. ໂອ້ຍ ພີ່ນ້ອງເອີຍເນາະ ທາງເປື້ອນ. ປົດເກຍ ປົດເກຍ ໃສ່ເກຍໜຶ່ງ. ບັງໄດ ຜູ້ນ້ອງທິງກໍພໍແລ້ວບາດນີ້. ໂອ້ ໄດ້ບໍ່? ເຮັດ ຍູ້ເອົາບາດນີ້. ເອົາ ເອົາ ໂອ້ຍ ພີ່ນ້ອງເອີຍ ລຳບາກເນາະ. ທາງກໍໄດ້ ຄ່ອຍໆເດີ ລົງລົ້ມເດ້. ເອົາ ນ້ອງທິງເນາະ ສະບາຍດີ. ເນາະ ມາແຕ່ວຽກ. ໂອ້ ຍາກຂະໜາດທາງເຂົ້າເຮືອນເຈົ້າເນາະ. ໃສ່ນ້ອງທັງເດ້. ອໍ ນ້ອງທັງເພິ່ນເປັນຫຍັງອັນນີ້ພີ່ນ້ອງເອີຍ? ເປັນຫຍັງອັນນີ້? ໄປຕົກຂີ້ຕົມໃນໃສ? ໃນໂຮງງານ ໃນໂຮງງານເນາະ. ໂພດອີ່ຫຼີພີ່ນ້ອງເອີຍ ນ້ອງເພິ່ນ. ເອົາ ສະບາຍດີນະຫຳເນາະ. ມາ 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 ອັນ ຍໍໄມ້ອັນນີ້ໄວ້ກ່ອນໜ້ອຍໜຶ່ງ. ນີ້ ນີ້ ນີ້ເນາະ. ໃຫ້ອັນມັນ ອັນນັ້ນມັນກອງໄວ້ ຢ້ານມັນຖືກຂີ້ດິນເດ້ພີ່ນ້ອງເອີຍເນາະ. ຍໍໄມ້ອັນ ໃຫ້ມັນໄປກາດໄມ້ໄວ້ນະ. ເອົາໄມ້ໄປກາດພຸ້ນບໍ່ກ່ອນບໍ່? ໄດ້ບໍ່? ໜັກເດ້. ເອົາ ອັນ ຈັດອັນນັ້ນກ່ອນເນາະ. ໃສ່ ນັ້ນແຫຼະເນາະ. ເອົາໃສ່ ຍໍ ລຽງກັນໄວ້ຫັ້ນ ແລ້ວກໍໃຫ້ພໍ່ເອົາຫຼັກມາໜີບໄວ້ເລີຍບາດນີ້ ຢ້ານມັນເຈື່ອນໃສ່ເດັກນ້ອຍເນາະ. ໄດ້ແລ້ວ. ເອົາລຽງຂຶ້ນໄປເລີຍບາດນີ້. ນັ້ນແຫຼະເນາະ. ແລ້ວກໍລອງຢູ່ ໜັກໄປ. ຮຶບ ເດີ. ໂອ້ ໜັກ ໜັກ. ເອົາ ໂອເຄ ພີ່ນ້ອງ. ໃສ່ ມັນ ໄມ້ມັນອັນນັ້ນເນາະ. ຮຶບ ເອົາຜ້າມາພັນເບິ່ງຢູ່. ລອງເບິ່ງເນາະ. ຮຶບ ໂອເຄ ໄດ້ແລ້ວ. ໄດ້ແລ້ວຫັ້ນກະ ໄດ້ ລະວັງມັນທັບຕີນທັບມືເດ້. ໂອ້ ໜັກຊ່ຳເດ້ຫັ້ນພີ່ນ້ອງເອີຍ. ປຶບ ໂອ້ໂທ້. ລະວັງມັນເຈື່ອນໃສ່ເດັກນ້ອຍເດີ ມີແຕ່ລະວັງແຕ່ນັ້ນແຫຼະພີ່ນ້ອງເອີຍ. ເອົາ ມີແຕ່ໃຫ້ນ້ອງໆເພິ່ນຄ່ອຍເຮັດໄປແລ້ວກັນຊະພີ່ນ້ອງເນາະ. ທາງບ່າວຈັນຊິຂໍໂຕກ່ອນ ມື້ນີ້ຄ່ຳແລ້ວເນາະ. ຄ່ຳແລ້ວພີ່ນ້ອງເນາະ ຕອນນີ້ກະທຸ່ມກວ່າໆແລ້ວເນາະ ຊິເຂົ້າທຸ່ມໜຶ່ງແລ້ວ 6 ໂມງເຄິ່ງ. ແລ້ວມື້ໜ້າມີແຕ່ຊຸມເຈົ້າຫາໄມ້ກົມໆມາລຽງໄວ້ອີກເດີ ເພາະວ່າມັນຊິມີໄມ້ມາອີກຫຼາຍເນາະ. ອັນໄມ້ນີ້ມັນບໍ່ງາມ ມັນບໍ່ທ່ຽງ ເຫັນບໍ່? ອັນຕັດໄມ້ບິກ ໄມ້ອັນນັ້ນ ໄມ້ກົມໆ ເອົາມາ ເອົາວາງໄວ້ນີ້ ໄມ້ລຽງມານີ້ສາມ ແລ້ວກໍຊິ ໄມ້ນະ ຊິເອົາມາໄວ້ພີ້ ໄມ້ແລ້ວເນາະ. ເອົາຂຶ້ນຂີ່ກັນໂດດກໍໄດ້ ເອົາຊ້ອນກັນເທິງໄວ້ເທິງກໍໄດ້. ເອົາ ເອົາ ສ່ວນທາງນ້ອງລັງເພິ່ນໃຫ້ພີ່ນ້ອງເອີຍເນາະ ເວົ້າຫຍັງບໍ່ເປັນແລ້ວມື້ນີ້. ເອົາ ມື້ໜ້າພຸ້ນແຫຼະຈັ່ງສຳພາດນ້ອງເພິ່ນໃໝ່. ໂອເຄ. ໄປຊະເນາະ ທາງບ່າວຈັນ ຄລິບນີ້ບ່າວຈັນຂໍໂຕກ່ອນພີ່ນ້ອງເອີຍເນາະ. ພົບພໍ້ກັນໃໝ່ອີກແລ້ວກັນເນາະ. ຂອບມຸກຂອບໃຈທາງພໍ່ໃຈດີເນາະ ເພິ່ນບໍ່ປະສົງອອກນາມພີ່ນ້ອງເອີຍ ສົມທົບຊື້ໄມ້ຊື້ຕອກເນາະ ແລ້ວກໍກັບເອື້ອຍໃຈດີເນາະ ຈາກທາງຕ່າງປະເທດພີ່ນ້ອງເອີຍເນາະ. ກໍຂໍຂອບຄຸນທັງສອງທ່ານຫຼາຍໆພີ່ນ້ອງເອີຍ ແລ້ວກໍທັງພໍ່ທອມมี่ນຳເດີເນາະ ເພິ່ນຮ່ວມສົມທົບເຂົ້າມາລ່າສຸດນີ້ ມີຍອດຢູ່ 6 ລ້ານ 5 ຄືກັນພີ່ນ້ອງເອີຍເນາະ. ກໍຂອບພະຄຸນຫຼາຍໆ ຂໍໃຫ້ທັງສາມທ່ານຈົ່ງຢູ່ດີມີແຮງເດີເນາະ ຈົ່ງມີຄວາມສຸກຄວາມຈະເລີນ ສຸກກາຍສະບາຍໃຈເນາະ ປາດຖະໜາສິ່ງໃດກໍຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງພີ່ນ້ອງເອີຍເນາະ. ກໍລຸ້ນເບິ່ງນຳກັນ ຂັ້ນຕອນຕໍ່ໄປກໍຄືສັ່ງໄມ້ເນາະ ແລ້ວກໍຊິມາທຳການຮື້ບ້ານນີ້ພີ່ນ້ອງເນາະ ເຮັດຕາມຂັ້ນຕອນໄປພີ່ນ້ອງເອີຍ. ເອົາໄວ້ເທິງໆຫັ້ນແຫຼະ ໜັກເນາະ ມັນໄມ້ປຽກພີ່ນ້ອງເອີຍ. ເອົາໄວ້ຫັ້ນແລ້ວນ້ອງເອີຍ. ເນາະ ງາມຢູ່ໄມ້ລອບນີ້ພີ່ນ້ອງເອີຍ. ໂອ້ ເນາະ ໂຕນີ້ໜ້າຊິ 18 ພຸ້ນມັ້ງ ໂຕນີ້ເສົາ 18 ຈັກເນາະ. ວ່າຈັນສັ່ງໜ້າ 15 ນຳເພິ່ນ ແຕ່ວ່າເບິ່ງນີ້ຊົງຊິຮອດ 18 ພຸ້ນແຫຼະ ເບິ່ງນີ້ ຍັງຮອດໜ້າ 18 ພຸ້ນອັນນີ້ເນາະ. ສັ່ງເສົານ້ອຍໂພດບໍ່ຈັກ ສັ່ງຕີນເສົານ້ອຍໂພດບໍ່ຈັກ ບາດນີ້ພີ່ນ້ອງເອີຍເນາະ. ເນາະ ເພາະວ່າສັ່ງເສົາໜ້າ 15 ເປັນເສົາບາກ. ເອົານ້ອງ ທາງອ້າຍຂໍໂຕກ່ອນເດີຊະເດີເນາະ ເຈີກັນໃໝ່ເນາະ. ພັກຜ່ອນຊະ ຫາລ້າງໜ້າລ້າງຕາຊະເນາະ. ໄປມາ ໃສ່ວຽກເມື່ອຍໆ ກໍພໍ້ງານໜັກອີກເລີຍ ທາງນ້ອງເພິ່ນກໍໄດ້ພີ່ນ້ອງເອີຍເນາະ. ດີໃຈແລ້ວບາດນີ້ ໄດ້ເຫັນເສົາໄມ້ແລ້ວພີ່ນ້ອງເອີຍເນາະ. ເກົ້າຕົ້ນເດີພີ່ນ້ອງເນາະ ຊົງບ້ານເຮືອນຊານແບບເຮືອນຂອງນ້ອງປັອບປີ້ເພິ່ນພີ່ນ້ອງເອີຍ. ເອົາ ສະບາຍດີ ສະຫວັດດີ ນ້ອງລັງເອີຍ ເມືອປ້າເດີນ້ອງເດີ. ວ່າເມືອປ້າກ່ອນເດີ.